ສະບາຍດີ ສະບາຍດີພີ່ນ້ອງ ມາເບິ່ງຫົວກົບນຳກັນເນາະ. ກໍຖືວ່າຂອງນ້ອງຊາຍເຮັດນີ້ ກໍຖືວ່າເປັນຄັ້ງທຳອິດເດ້ ທີ່ເຮົາປະສົມພັນ ກໍຖືວ່າອອກມາເປັນໂຕເປັນຕົນເດ້ ກໍຖືວ່າສຳເລັດ. ນີ້ຫົວກົບນີ້ ກໍຖືວ່າສຳເລັດແລ້ວນີ້ ນ້ອງຊາຍເຮັດ. ເຮົາກໍຈະມາເບິ່ງນຳກັນນີ້ ນີ້ແຫຼະ ຊິມາຂໍໜໍ່ແນວນີ້ ມັນໃຫຍ່ນີ້ໄປລ້ຽງ ຈັກ 100 200 ນີ້ພໍໄດ້ນັ້ນ ແລ້ວຄົນກິນ. ເຂົາກໍເຮັດຫຼາຍ. ນີ້ໜຶ່ງ ໜອງທີໜຶ່ງ ໜອງທີສອງ ໜອງສອງ ແລະ ໜອງທີສາມ ກໍຖືວ່າສວຍສົດງາມ ງາມຫຼາຍ. ນີ້ ເຈົ້າຍັງມັດຕິດເລີຍ ງານຢູ່ແຄມໜອງຊາຍກໍມີ ໝາກອັນນີ້ຫຼາຍ ເຂົາເອີ້ນໝາກນາວ ກໍຖືວ່າເປັນຕາອອນຊອນ ຊາຍ. ແຕ່ຂອງເຮົາຍັງເປັນດິນຢູ່ ບໍ່ທັນໄດ້ໄປພັດທະນາ ມັນຍັງໄກ. ທາງນີ້ກໍ ເອົາ ບາຍບາຍ ສ່ຳນີ້ສາກ່ອນ ມີຫຼາຍອັນ ພໍໄດ້ເບິ່ງ ໂອເຄ.